ອ້າວເນາະທຸກຄົນ ບ່າວຫຼ້າກໍໄດ້ເດີນທາງມາຮອດ ມາເຖິງບ່ອນທີ່ນ້ອງເບີຍຢູ່ແລ້ວເນາະ. ບ່າວຫຼ້າກໍໄດ້ນຳສິ່ງຂອງທີ່ບ່າວຫຼ້າໄດ້ຕຽມມາ ກໍເປັນເຂົ້າສານເປັນຫຍັງເນາະ. ພໍດີ ເປັນໃດເບີຍ? ເປັນໃດ ສະບາຍດີ. ໂອ້ ສະບາຍດີ ສະບາຍດີຫຼ້າ ສະບາຍດີ. ເອົ້າ ພີ່ນ້ອງ ລົງມາ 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 ອ້າຍມາຢ້ຽມມາຢາມເດີມື້ນີ້ເດີ. ໂດຍ ໂດຍ. ຫຼັງຈາກທີ່ຄລິບແລກ ຄລິບຕໍ່ມາ ມື້ນັ້ນບ່າວຫຼ້າກໍຖ່າຍສາມຄລິບເລີຍທີດຽວເນາະ ພີ່ນ້ອງເນາະ ກໍວົນວຽນຢູ່ນັ້ນແຫຼະ ແລະ ອັນນີ້ກໍເປັນຄລິບອັນຕໍ່ຈາກອັນມື້ນັ້ນເລີຍ ພີ່ນ້ອງເອີຍ. ຫຼັງຈາກທີ່ມາຢາມ ອ້າວ ເປັນຈັ່ງໃດ? ສະບາຍດີ. ເອົ້າ ສະບາຍດີ ສະບາຍດີ ສະບາຍດີເບີຍ. ອັນນີ້ຫັດເສື້ອມາແຕ່ໃສຄືດຳແທ້ມື້ນີ້? ເສື້ອເຂົາໃຫ້ມາຄືກັນ. ພີ່ນ້ອງ ເບິ່ງຄໍ. ຄໍເສື້ອກໍດຳໝົດເລີຍ. ບໍ່ໄດ້ຊັກ ບໍ່ໄດ້ຖືກນ້ຳເທື່ອເລີຍບໍ່ນີ້ຮະ? ຊັກຄືກັນ ມັນບໍ່ອອກ. ມັນບໍ່ອອກ. ເຂົ້າເຕົາຖ່ານເຂົາແຫຼະ. ເຂົ້າເຕົາຖ່ານ ໄປເອົາ ໄປຊ່ອຍວຽກໃນເຕົາຖ່ານ ໂດຍ ບໍ່ລະ. ໂດຍ ສົ່ງງາມໆໃຫ້ເຈົ້າເດີ. ໂດຍ ໂດຍ ໂດຍ. ແລ້ວກໍມີຂະໜົມກ່ອນ ອັນດັບແລກກໍຊື້ຂະໜົມ ນີ້ພີ່ນ້ອງເອີຍ ຕຸງບັກໃຫຍ່. ສາທຸ. ເອີ ເອົາ ໂດຍ. ໂອ້ ພີ່ນ້ອງເອີຍ ເອົາ ມອບແລ້ວກໍເດີ ເປັນສົ່ງເດີ ດຽວອ້າຍຊິໃຫ້ໂຕເດີ ສົ່ງໂຕໃໝ່ເລີຍເດ້ນີ້. ອໍ ໂທ້ ພີ່ນ້ອງເອີຍ ເພື່ອເປີະມາເປື້ອນແທ້ນີ້. ສົ່ງໂຕນັ້ນເດ້ຊະ ນຸ່ງມື້ນະຫະ ດຽວເດີ ດຽວອ້າຍຊິໃຫ້ທີລະໂຕ. ເຂົ້າສານກໍເອົາມາ ມີແຕ່ໂຕງາມໄດ໋ນີ້ຫະ ສົ່ງໂຕໃໝ່ເລີຍ. ອ້າຍອັນບໍ່ໄດ້ໃສ່ ຊື້ມາແລ້ວກໍບໍ່ໄດ້ໃສ່. ໂດຍ. ນີ້ພໍດີໂຕສົ່ງໃໝ່ໆເລີຍພີ່ນ້ອງເອີຍ ນີ້ ເຫັນບໍ່ນີ້? ເອົ້າ ມອບໃຫ້ທີລະໂຕ. ໂດຍ ໂອ້ ນີ້ ເອົ້າ ໂຕນີ້ກໍນີ້ ຍັງໃໝ່ໆ ພີ່ນ້ອງເອີຍ. ໂດຍ. ເອົ້າ ຄັກແລ້ວ. ມອບໃຫ້ ຄັກແລ້ວເນາະ. ຄັກແລ້ວ. ເອົ້າ ເສື້ອກໍຍັງໃໝ່ໆເລີຍ. ນີ້ ອ້າຍມອບໃຫ້ໂຕ. ເອົ້າ ໂດຍ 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 ນີ້ ອັນນີ້ເດີ ສົ່ງຂາສັ້ນເດີ. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍ ດີໃຈ. ບໍ່ໄດ້ອາບນ້ຳບໍ່ມື້ນີ້? ບໍ່ໄດ້ອາບເລີຍ. ປ້າ ເບິ່ງມື ເປື້ອນ. ໄປເຮັດຫຍັງມາ? ບໍ່ໄດ້ມີສະບູ ບໍ່ໄດ້ມີພິສັງ. ປ້າ ຊິໄດ້ເບິດເລີຍແຫຼະ ແປງສີຜອກສີຟັນເດີມື້ນີ້ເດີ ເລັກຕະຫຼອກ ໂດຍ ຕັດເລັບ ຕັດຜົມນຳເດີ. ໂດຍ ໂດຍ. ມື້ນີ້ເດີ. ປ້າ ພີ່ນ້ອງເອີຍ ນີ້ເຮືອນຊານ ເບິ່ງ ເບິ່ງ ເລື່ອງຈິງເລີຍທີດຽວເນາະ. ປ້າໂທ້ ອັນມີຄົນຖາມເຂົ້າມາຫຼາຍວ່າ ຕອນຝົນຕົກນີ້ເຈົ້າໄປຢູ່ໃສບໍ່? ຕອນຝົນຕົກກໍຢູ່ແບບນີ້ແຫຼະ. ນະ ໃສ່ກົກໄມ້ແບບມັນເນີງໆ ແບບຫັ້ນກໍໄປຢູ່ກະໃນຫັ້ນແຫຼະ. ນະ ບາງເທື່ອກໍໃນຖ້ຳ. ໃນຖ້ຳ? ໂດຍ ໂດຍ. ໃນຖ້ຳນີ້ພາອ້າຍໄປໄດ້ບໍ່ມື້ໜ້າ? ໄປເບິ່ງ. ໄດ້ ໄດ້ ໄດ້. ເຈົ້າໄປນອນໃນຖ້ຳນະບາງເທື່ອ ຕອນໜ້າຝົນທີ່ຜ່ານມາເມື່ອກີ້ນີ້ໃດ. ໂດຍ ໂດຍ ໂດຍ. ໜ້າຝົນນີ້ນະ. ໂດຍ ໂດຍ. ນອນ ໄປອາໄສນອນໃນຖ້ຳເລີຍ. ໂດຍ. ມັນບໍ່ມີງູເຫົ່າ ງູສາ ງູອີ່ຫຍັງບໍ່? ບໍ່ຈັກແນວຢ້ານເລີຍ. ນະ. ຕາຍກໍຖິ້ມ. ຕາຍກໍຖິ້ມ. ຄັນແມ່ນ ສົມມຸດວ່າເຮົາໄປນອນຫັ້ນ ງູກາງຄືນມາໃນຖ້ຳເນາະ. ໂດຍ ມັນ ໂດຍ. ງູເຂົ້າມາຕອດ ມັນໄປກ່ຽວກິນກໍແລ້ວແຫຼະ. ບໍ່ ແບບວ່າຄ້າຍໆ ຄືມັນຕອດ ເປັນງູເຫົ່າງູຫຍັງຕອດ ເຈົ້າກໍນອນຕາຍໃນຫັ້ນ ບໍ່ມີໃຜເຫັນໄດ້ບັດນີ້. ໂດຍ. ແມ່ນບໍ່? ກໍຄືຕາຍຖິ້ມຊື່ໆເນາະ. ໂດຍ ໂດຍ. ແບບຄືແບບໄຮ້ຮ່ອງຮອຍ ຄືຄັນແມ່ນອັນເຮົາຕາຍ ຊາວບ້ານເຂົາກໍຄືຊິບໍ່ຫາດອກເນາະ. ເຂົາບໍ່ຫາ. ເຂົາຄຽດເຮົາເລື່ອງຫຍັງ? ເຂົາຄຽດເລື່ອງເຮົາບໍ່ມີ ເນາະ. ເຂົາລະມີ ແລ້ວເຂົາກໍຄຽດລະ. ເອີ ເຮົາທຸກນີ້ບໍ່? ເຮົາທຸກ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ມື້ນີ້ທາງບ່າວຫຼ້າກະໄດ້ເດີນທາງມາຫານ້ອງເບີຍອີກຄັ້ງໜຶ່ງເນາະທຸກຄົນເນາະ ກະໄດ້ເປັນ ຫຼັງຈາກຄລິບອັນສາມຄລິບທີ່ແລ້ວເນາະ ເຂົ້າມາຫາເປັນຄລິບແລກໆເນາະພີ່ນ້ອງ ສາມຄລິບທີ່ແລ້ວ ແລ້ວກະຄລິບຕໍ່ຈາກນີ້ກະເປັນຄລິບທີສອງເນາະພີ່ນ້ອງເນາະ ທີ່ອັນເປັນຄັ້ງທີສອງທີ່ໄດ້ເຮົາມາຢ້ຽມຢາມທາງນ້ອງເພິ່ນເນາະ. ທາງບ່າວຫຼ້າກະໄດ້ເອົາເສື້ອຜ້າເຈົ້າຂອງ ແລ້ວກະເປັນເຂົ້າສານເນາະພີ່ນ້ອງ ແລ້ວກະຊື້ຂະໜົມມາຝາກເພິ່ນນຳເນາະພີ່ນ້ອງ. ມື້ນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ກະຈະມາແຈ້ງຂ່າວດີ ໃນເລື່ອງຂອງຄວາມຊ່ວຍເຫຼືອພີ່ນ້ອງເອີຍ ຈາກທາງອັນພໍ່ໆແມ່ໆທາງອັນ USA ເນາະ ຫຼືວ່າຈາກເມືອງນອກເມືອງນາພີ່ນ້ອງເອີຍ ຈາກສະຫະລັດອາເມລິກາ ກະເປັນຄວາມຊ່ວຍເຫຼືອອັນຈາກອີ່ແມ່ຕູ້ອີກແລ້ວເນາະພີ່ນ້ອງເນາະ ຢູ່ສະຫະລັດອາເມລິກາ ກະຄືແມ່ຕູ້ເພິ່ນເຫັນ ແລ້ວກະຄລິບ ແລ້ວກະເພິ່ນກະໄດ້ອັນໂທມາຫາບ່າວຫຼ້າວ່າ ໂອ້ຍ ເປັນຕາອີດູເພິ່ນເນາະ ເພິ່ນວ່າ ຊິເຮັດຈັ່ງໃດລູກ ເພິ່ນວ່າ ແມ່ຢາກໃຫ້ເຈົ້າເອົາໄປເງິນນີ້ໄປຊື້ເຂົ້າຂອງ ໄປຊື້ເສື້ອຜ້າ ແລ້ວກໍຊື້ຂອງຕ່າງໆນານາມາໃຫ້ອັນທາງນ້ອງເບີຍເພິ່ນ ພີ່ນ້ອງເອີຍ. ອີ່ແມ່ເພິ່ນເຫັນຄລິບແລ້ວເພິ່ນກໍນ້ຳຕາໄຫຼ ພີ່ນ້ອງເອີຍ. ກໍຄືຄົນເຮົາມັນທຸກຍາກອີ່ຫຼີ ພີ່ນ້ອງເອີຍ. ທາງບ່າວຫຼ້າກໍບໍ່ແມ່ນຄອນເທັນ ແລ້ວກໍບໍ່ແມ່ນອັນການສ້າງພາບເນາະ ພີ່ນ້ອງເນາະ, ຊີວິດຈິງໆເນາະ ບໍ່ແມ່ນການສະແດງເນາະ ພີ່ນ້ອງເອີຍ. ກໍຈັ່ງໃດກໍຂອບຄຸນເນາະທຸກຄົນ. ບາງຄົນກໍຄິດວ່າເປັນການສະແດງ ບາງຄົນກໍຄິດວ່າອັນທຸກອີ່ຫຼີ ພີ່ນ້ອງເອີຍ, ແຕ່ບໍ່ມີການສະແດງເນາະ ພີ່ນ້ອງເນາະ. ອັນອື່ນເບິດກໍບໍ່ມີຫຍັງຫຼາຍເນາະ. ກໍຂອບໃຈທາງແມ່ຕູ້ ທາງ USA ທີ່ໄດ້ມາ ໃຫ້ມາບອກຂ່າວດີທາງອັນນ້ອງ ແລ້ວກໍມີທາງອັນຜູ້ໃຫຍ່ອີກຄົນໜຶ່ງ ເພິ່ນຍັງບໍ່ປະສົງອອກນາມ ເພິ່ນສະເໜີຢາກເຮັດເຮືອນໃຫ້ຢູ່ເນາະ. ກໍຂອບໃຈເດີ ທັງອີ່ແມ່ທັງສອງທ່ານເນາະ ທີ່ວ່າໄດ້ສະເໜີມາທາງບ່າວຫຼ້າ, ບ່າວຫຼ້າກໍດີໃຈເນາະ ແລ້ວກໍໄດ້ມາບອກນ້ອງອັນເລີຍ ກໍເລີຍເພິ່ນກໍດີໃຈເນາະ ພີ່ນ້ອງເນາະ. ບ່າວຫຼ້າກໍໄດ້ເຂົ້າຂອງເປັນອັນເສື້ອຜ້າເລັກໆນ້ອຍໆ ແລ້ວກໍເປັນເຂົ້າສານ ພີ່ນ້ອງເອີຍ ເລັກໆນ້ອຍໆ, ແຕ່ວ່ານ້ອງເພິ່ນກໍກິນຄົນດຽວກໍຄືຊິບໍ່ເບິດປານໃດເນາະ ພີ່ນ້ອງເນາະ. ແລ້ວກໍບ່າວຫຼ້າມື້ນີ້ກໍຫຼັງຈາກຈົບຄລິບທີ່ເຮົາຊິໄປຫານີ້ເນາະ ບ່າວຫຼ້າກໍຈະພາອັນເພິ່ນເຂົ້າໄປຊື້ເຄື່ອງນຸ່ງໃໝ່ເນາະ ພີ່ນ້ອງ. ແລະ ແຕ່ຕອນທີ່ບ່າວຫຼ້າເອົາເສື້ອມານີ້ກໍເປັນເຄື່ອງໃໝ່ເນາະ ພີ່ນ້ອງເອີຍ, ເສື້ອກໍບໍ່ທັນໄດ້ໃຊ້ ສົ້ງເສື້ອກັນເນາະ. ແລ້ວກໍເຄື່ອງໃຊ້ໃນຄົວເຮືອນຂອງເພິ່ນຕ່າງໆນານາເນາະ. ເອົາ ທຸກຄົນເນາະ ໃຜຢາກຊ່ວຍເຫຼືອອັນຄອບຄົວນີ້ ຫຼືວ່າອັນນ້ອງເວີຍ ລູກກຳພ້າຄົນນີ້ ກະຕິດຕໍ່ທາງບ່າວຫຼ້າອັນເຂົ້າມາໄດ້ເນາະ. ບ່າວຫຼ້າກະຍິນດີເປັນສະພານບຸນໃຫ້ເດີ, ຍິນດີເປັນສະພານບຸນໃຫ້ເນາະ. ບໍ່ວ່າຈະເປັນອັນທາງຝັ່ງໄທ ແລະ ຝັ່ງລາວ ແລະກະທາງອັນຕ່າງປະເທດເນາະ ຄືສະຫະລັດອາເມລິກາ, ຄົນລາວເຮົາຢູ່ອາເມລິກາ ບໍ່ວ່າຈະເປັນພໍ່ໆແມ່ໆເນາະ ແລ້ວກະພີ່ນ້ອງລຸງປ້າອາວອາເນາະ ພີ່ນ້ອງເອີຍ ຢູ່ທາງເມືອງນອກເມືອງນາ ຢາກຈະຊ່ອຍ ບ່າວຫຼ້າກະຍິນດີເປັນສະພານບຸນໃຫ້ເນາະ. ເອົ້າ ໂອເຄເນາະທຸກຄົນເນາະ, ຄລິບນີ້ບ່າວຫຼ້າກະຊິບໍ່ເວົ້າຫຍັງຫຼາຍ ກະຊິໄດ້ໄປຫານ້ອງເພິ່ນເລີຍເນາະ. ໂອເຄ ເຂົ້າໄປຫານ້ອງເພິ່ນໄດ້ເລີຍ. ໂອເຄເນາະ ບ່າວຫຼ້າກໍຈະໄດ້ເອົາເຂົ້າໄປໃຫ້ທາງນ້ອງເບີຍເນາະທຸກຄົນເນາະ. ຫຼັງຈາກທີ່ວ່າໄປຖ່າຍທຳເຂົ້າມາແລ້ວເນາະພີ່ນ້ອງ, ດຽວບ່າວຫຼ້າຈະຫາແນວຕັກໃສ່ເນາະ. ໂອເຄ ໂອເຄເນາະ ເອົາເຂົ້າໄປໃຫ້ນ້ອງເບີຍເພິ່ນເລີຍ. ຫຼັງຈາກເອົາເຂົ້າເສັດແລ້ວ ບ່າວຫຼ້າກໍຊິຊື້ໄອ້ຫວດມວຍຕ່າງຫາກມາໃຫ້ເພິ່ນເນາະພີ່ນ້ອງເນາະ. ນີ້ ໃຫ້ສາມສີ່ຖ້ວຍ ກໍເພິ່ນຊິກຸ້ມກິນຫຼາຍມື້ຢູ່ດອກພີ່ນ້ອງ, ເພາະວ່າທາງບ່າວຫຼ້າຊິຊື້ເປັນໃນສ່ວນຂອງຜູ້ໃຫຍ່ບໍລິຈາກມາອີກພີ່ນ້ອງເອີຍ. ນີ້ ເອົາ ມັນເດີນທາງໄກເນາະພີ່ນ້ອງ ປະມານຢູ່ 60 ກວ່າກິໂລ. ເຮົາກໍບໍ່ເອົາຫຼາຍ ເຮົາມີເສື້ອຜ້ານຳແດ່ພີ່ນ້ອງເອີຍ. ສົ້ງໜຶ່ງໂຕ ເສື້ອໜຶ່ງຊຸດ ແລ້ວກໍສົ້ງໂຕໃໝ່ໆເລີຍພີ່ນ້ອງເອີຍ ບໍ່ທັນໄດ້ໃສ່. ນີ້ ສົ້ງບ່າວຫຼ້າກໍຍັງໃໝ່ໆເລີຍພີ່ນ້ອງເອີຍ, ສົ້ງບໍ່ທັນໃສ່ເທື່ອເລີຍນີ້. ດຽວຈະໄປຜຶ່ງໃຫ້ນ້ອງເບິ່ງ. ໂອເຄເນາະພີ່ນ້ອງເນາະ, ເຮົາກໍຈະໄດ້ເດີນທາງອອກໄປເລີຍເນາະ. ໂອເຄ ໄປພໍ້ກັນຢູ່ທີ່ບ້ານນ້ອງເລີຍເນາະພີ່ນ້ອງ. ໂອເຄເນາະທຸກຄົນເນາະ, ທາງບ່າວຫຼ້າ ແລະກະທີມງານບ່າວພອນ ບ່າວສັນຍາ ສິນເມືອງຊົນເນາະທຸກຄົນ ກໍຊິໄດ້ຕຽມຂອງ ຕຽມເຄື່ອງຕຽມຂອງໄປ. ບ່າວສັນຍາຕຽມເຂົ້າສານ ບ່າວຫຼ້າກໍເອົາເຂົ້າສານເນາະ, ເຂົ້າສານ ແລ້ວກໍມີເສື້ອຜ້ານຳເນາະທຸກຄົນເນາະ. ເຮົາກໍຈະໄດ້ເດີນທາງອອກໄປຫານ້ອງເບີຍເນາະ. ຫຼັງຈາກທີ່ໄປຫານ້ອງເບີຍແລ້ວ ເຮົາກໍຈະພານ້ອງໄປຊື້ເຂົ້າຂອງເນາະທຸກຄົນ. ໂອເຄ ໄປພໍ້ກັນຢູ່ທີ່ບ້ານນ້ອງເບີຍເລີຍເນາະ. ອ້າວເນາະທຸກຄົນ, ບ່າວຫຼ້າກໍໄດ້ເດີນທາງມາຮອດ ມາເຖິງບ່ອນທີ່ນ້ອງເບີຍຢູ່ແລ້ວເນາະ. ບ່າວຫຼ້າກໍໄດ້ນຳສິ່ງຂອງທີ່ບ່າວຫຼ້າໄດ້ຕຽມມາ ກໍເປັນເຂົ້າສານເປັນຫຍັງເນາະ. ພໍດີຫຼັງຈາກທີ່ວ່າເຮົາຈະມອບໃນສ່ວນຂອງບ່າວຫຼ້າແລ້ວເນາະທຸກຄົນ ແລະເຮົາໃນມື້ນີ້ບ່າວຫຼ້າກໍຈະພານ້ອງອັນໄປຊື້ເຂົ້າຂອງໃນສ່ວນຂອງຜູ້ໃຫຍ່ໃຈດີເນາະ ອັນຈາກແມ່ຕູ້ USA ກໍໃຫ້ບ່າວຫຼ້າມາ 100 ໜຶ່ງ ກໍຄືວ່າໃຫ້ຊື້ເຂົ້າຂອງໃຫ້ນ້ອງເພິ່ນເບິດເລີຍເນາະ, ບໍ່ວ່າຈະເປັນເຄື່ອງໃຊ້ເຄື່ອງສອຍ ພາຍໃນ 100 ໂດລາເນາະພີ່ນ້ອງເນາະ. ອັນລອບຕໍ່ໄປ ແຕ່ໃນສ່ວນຂອງນີ້ກໍຂອງບ່າວຫຼ້າເນາະ ເປັນປັດໄຈຈາກບ່າວຫຼ້າເອງເນາະພີ່ນ້ອງເນາະ. ໂອເຄເນາະ ເຮົາຈະພາທຸກຄົນໄປເບິ່ງນ້ອງເພິ່ນເລີຍວ່າເພິ່ນຈະຢູ່ຫຼືບໍ່ຢູ່ເນາະພີ່ນ້ອງເນາະ. ພີ່ນ້ອງ ເຮີ້ຍ ໂອ້ຍ ຢູ່ພໍດີເລີຍເນາະພີ່ນ້ອງເນາະ, ເຫັນເພິ່ນນັ່ງຢູ່. ປາດໂທ້ ຢູ່ພໍດີເລີຍເນາະ. ປາດໂທ້ ເປັນໃດເບີຍ? ເປັນໃດ ສະບາຍດີ. ໂອ້ ສະບາຍດີ ສະບາຍດີຫຼ້າ ສະບາຍດີ. ເອົ້າ ພີ່ນ້ອງ ລົງມາ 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 ອ້າຍມາຢ້ຽມມາຢາມເດີມື້ນີ້ເດີ. ໂດຍ ຫຼັງຈາກທີ່ຄລິບແລກ ຄລິບຕໍ່ມາ ມື້ນັ້ນມາລາກໍຖ່າຍສາມຄລິບເລີຍທີດຽວເນາະ ພີ່ນ້ອງເນາະ ກໍວົນວຽນຢູ່ນັ້ນແຫຼະ ແລະ ອັນນີ້ກໍເປັນຄລິບອັນຕໍ່ຈາກອັນມື້ນັ້ນເລີຍ ພີ່ນ້ອງເອີຍ. ຫຼັງຈາກທີ່ມາຢາມ ອ້າວ ເປັນຈັ່ງໃດ? ສະບາຍດີ. ເອົ້າ ສະບາຍດີ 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 ເບີຍ. ອໍ ຄື ອັນນີ້ຫັດເສື້ອມາແຕ່ໃສຄືດຳແທ້ມື້ນີ້? ເສື້ອເຂົາໃຫ້ມາຄືກັນ. ພີ່ນ້ອງ ເບິ່ງຄໍ ຄໍເສື້ອກໍດຳໝົດເລີຍ. ບໍ່ໄດ້ຊັກ ບໍ່ໄດ້ຖືກນ້ຳເທື່ອເລີຍບໍ່ນີ້ຮະ? ຊັກຄືກັນ ມັນບໍ່ອອກ. ມັນບໍ່ອອກ. ເຂົ້າເຕົາຖ່ານ ເຂົ້າແລ້ວ ເຂົ້າເຕົາຖ່ານ ໄປເອົາ ໄປຊ່ອຍວຽກໃນເຕົາຖ່ານ ໂດຍ ບໍ່ລະ? ໂດຍ ອັນມີຂ່າວດີຫຼາຍຢ່າງເດີມື້ນີ້. ໂດຍ ໂດຍ ຊິມາອັບເດດໃຫ້ເຈົ້າຟັງເດີ. ໂດຍ ໂດຍ ອ້າຍກໍມາຢ້ຽມມາຢາມເຈົ້າ. ເອົ້າ ອ້າຍມີສົ່ງງາມໆໃຫ້ເຈົ້າເດີ. ໂດຍ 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 ແລ້ວກໍມີຂະໜົມກ່ອນ ອັນດັບແລກກໍຊື້ຂະໜົມ ນີ້ພີ່ນ້ອງເອີຍ ຕຸງບັກໃຫຍ່. ສາທຸ. ເອົາ ໂດຍ ໂອ້ ພີ່ນ້ອງເອີຍ ເອົາ ມອບແລ້ວກໍເດີ ເປັນສົ່ງເດີ ດຽວອ້າຍຊິໃຫ້ໂຕເດີ. ໂດຍ ໂດຍ ເອົາ ນ້ອງ ສົ່ງໂຕໃໝ່ເລີຍໄດ໋ນີ້. ອໍ ໂທ້ ພີ່ນ້ອງເອີຍ ເພື່ອເປິມາເປື້ອນແທ້ນີ້. ສົ່ງໂຕນັ້ນເດ້ຊະ ນຸ່ງມື້ນະຫາ ດຽວເດີ ດຽວອ້າຍຊິໃຫ້ທີລະໂຕ. ເຂົ້າສານກໍເອົາມາ ມີແຕ່ໂຕງາມໄດ໋ນີ້ຫາ ສົ່ງໂຕໃໝ່ເລີຍ. ອ້າຍອັນບໍ່ໄດ້ໃສ່ ຊື້ມາແລ້ວກໍບໍ່ໄດ້ໃສ່. ໂດຍ ນີ້ພໍດີໂຕສົ່ງໃໝ່ໆເລີຍພີ່ນ້ອງເອີຍ ນີ້ ເຫັນບໍ່ນີ້? ເອົ້າ ມອບໃຫ້ທີລະໂຕ. ໂດຍ ໂອ້ ນີ້ ເອົ້າ ໂຕນີ້ກໍນີ້ ຍັງໃໝ່ໆ ພີ່ນ້ອງເອີຍ. ໂດຍ ເອົ້າ ຄັກແລ້ວ ມອບໃຫ້ ຄັກແລ້ວເນາະ. ຄັກແລ້ວ. ເອົ້າ ເສື້ອກໍຍັງໃໝ່ໆເລີຍ ນີ້ ອ້າຍມອບໃຫ້ໂຕ. ເອົ້າ ໂດຍ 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 ນີ້ ອັນນີ້ເດີ ສົ່ງຂາສັ້ນເດີ. ໂດຍ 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 ໂອ້ ເດີ ພີ່ນ້ອງເອີຍ. ເອົ້າ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່. ດີໃຈບໍ່? ດີໃຈ ດີໃຈ ທີ່ອ້າຍມາຫາອີກຄັ້ງໜຶ່ງ. ດີໃຈ. ອັນກໍມີຂ່າວດີເດີ. ໂດຍ ໂດຍ ມີຂ່າວດີ ອັນຈາກອັນທາງຜູ້ໃຫຍ່ເນາະ. ໂດຍ ຊິໄດ້ເຮັດເຮືອນເຮັດຊານໃຫ້ເຈົ້າ ດີບໍ່? ດີໃຈບໍ່? ດີໃຈຢູ່. ດີໃຈຢູ່ເນາະ. ໂດຍ ໂດຍ ປາດເທີ ພີ່ນ້ອງ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ ກິນແລ້ວ ເນາະ. ດີໃຈບໍ່? ອີກຢ່າງໜຶ່ງແລ້ວກໍມີແມ່ຕູ້ຈາກ USA ໃຫ້ມາ 1 ໂດລາ 100 ໂດລາ. ດີໃຈ ດີໃຈ ໂດຍ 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 ແລະ ລາວອັນຊິໃຫ້ພາເຈົ້າໄປຊື້ເຄື່ອງເດີມື້ນີ້. ອ້າຍຈະພາເຈົ້າໄປຊື້ເຄື່ອງຂອງເດີ. ໂດຍ ໂດຍ ພີ່ນ້ອງເອີຍ ດີໃຈ. ບໍ່ໄດ້ອາບນ້ຳບໍ່ມື້ນີ້? ບໍ່ໄດ້ອາບເລີຍ. ປ້າ ເບິ່ງມື ເປື້ອນ ໄປເຮັດຫຍັງມາ? ບໍ່ໄດ້ມີສະບູ ບໍ່ໄດ້ມີພິສັງ. ປ້າ ຊິໄດ້ເບິດເລີຍແຫຼະ ແປງສີຜອກສີຟັນເດີມື້ນີ້ເດີ ເລັກຕະຫຼອກ ໂດຍ ຕັດເລັບ ຕັດຜົມນຳເດີ. ໂດຍ ໂດຍ ມື້ນີ້ເດີ. ປ້າ ພີ່ນ້ອງເອີຍ ນີ້ເຮືອນຊານ ເບິ່ງ ເລື່ອງຈິງເລີຍທີດຽວເນາະ. ປາດໂທ້ ແຕ່ເຊົ້ານີ້ມັນທັນໄດ້ກິນເຂົ້າເນາະ. ເອົ້າ ກໍບໍ່ໄດ້ ອ້າຍມາແຕ່ເດິກເລີຍ ກໍບໍ່ໄດ້ໜຶ້ງເຂົ້າໜຶ້ງນ້ຳ ເດີນທາງມາແຕ່ພູ ແຕ່ເດິກອີ່ຫຼີ ໄກ ໄກອີ່ຫຼີ ປະມານ 50-60 ກິໂລ ແລ້ວກໍເປັນເຂົ້າສານເດີ. ເອົ້າ ໂດຍ ໂດຍ ພີ່ນ້ອງເອີຍ ບໍ່ລາກໍໄດ້ຖືເຂົ້າສານມານຳນີ້. ໂທ້ ນີ້ເຂົ້າສານທີ່ບໍ່ລາຕັກເອົາມາຕຽມໄວ້ເນາະ. ເອົ້າ ໂດຍ ໂດຍ ເຂົ້າສານເດີ. ໂດຍ ໂດຍ ເຂົ້າສານອັນປະມານໄອ້ 5 ກິໂລ ພີ່ນ້ອງເອີຍ ຕັກມາໃຫ້ເພິ່ນ. ອັນສອງມື້ສາມມື້ທີ່ຜ່ານມາເປັນຈັ່ງໃດ ຖ້າອ້າຍບໍ່? ຖ້າຢູ່. ເພາະວ່າອ້າຍຍັງອັນໄປອັນຄົ້ນຄວ້າກ່ຽວກັບການຊ່ວຍເຫຼືອເຈົ້າຫັ້ນແຫຼະເດີ. ໂດຍ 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 ດີໃຈເນາະ. ດີໃຈ ດີໃຈ. ກໍມີຜູ້ໃຫຍ່ເພິ່ນບອກວ່າ ຝາກມາຕຽມເຮັດອັນເຮືອນໃຫ້ເພິ່ນ ປະມານອັນ ສາທຸ ແລ້ວດີໃຈຂະໜາດເລີຍ. ດີໃຈຂະໜາດເນາະ. ໂດຍ ໂດຍ ແຕ່ວ່າຊິໃຫ້ເຈົ້າຢູ່ໃນບ້ານໃນເຮືອນໃນບ້ານນີ້ຕໍ່ໄປນີ້ເດີ. ໂດຍ ໂດຍ ດິນນີ້ເປັນດິນໃຜດິນ? ດິນນີ້ ໂດຍ ເປັນດິນຂອງເອື້ອຍເຂົານີ້ແຫຼະ. ເອີ ພີ່ນ້ອງ ອັນບໍ່ແມ່ນພີ່ນ້ອງເຈົ້າເນາະ ດິນຄົນອື່ນ. ບໍ່ແມ່ນພີ່ນ້ອງ ດິນຄົນອື່ນ. ເອີ ແຕ່ວ່າອັນເຈົ້າອາໄສຢູ່ ເຂົາເຮັດດີນຳເຮົາຢູ່. ເອີ ເຂົາກໍເຮັດດີນຳເຈົ້າຢູ່ ສ່ຳໃດສ່ຳໜຶ່ງຫັ້ນແຫຼະ. ໂດຍ ເປັນດິນເປັນດອນ ເຂົາກໍຢາກຂາຍໃຫ້ຢູ່. ຢາກຂາຍໃຫ້ຢູ່ນະ. ອັນ ໂດຍ ບໍ່ໄດ້ປຸກເຮືອນນີ້ໃດ. ໂດຍ ໂດຍ ນີ້ປຸກທາງນີ້. ປຸກໄດ້ແມ່ນບໍ່? ໄດ້ ໄດ້ ໄດ້. ສ່ຳລົມເຮືອນລົມຊານນີ້ໃດ. ໄດ້ຢູ່. ໄດ້ເນາະ. ໄດ້ ລາວຂາຍໃຫ້ຢູ່. ໂດຍ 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 ປ້າ ພີ່ນ້ອງ ບໍ່ທັນໄດ້ອາບນ້ຳຈັກມື້ແລ້ວ ຕັ້ງແຕ່ມື້ອ້າຍມາພຸ້ນນະ ບໍ່ໄດ້ອາບ. ໂດຍ ໂດຍ ບໍ່ມີນ້ຳມີໃນເລີຍເນາະ. ບໍ່ມີເລີຍ ຊິໄປອາບນ້ຳໜອງຢູ່ນີ້ກໍມັນຂຸ່ນອີ່ຫຼີ. ມັນຂຸ່ນອີ່ຫຼີເນາະ. ໂດຍ ໂດຍ ມີແຕ່ຂີ້ຕົມ ອາບບໍ່ໄດ້. ມີແຕ່ຂີ້ຕົມເນາະ. ໂດຍ ໂດຍ ປາດ ພີ່ນ້ອງເອີຍ ກໍມາແຈ້ງຂ່າວດີນຳເພິ່ນແດ່ ມາຢ້ຽມມາຢາມ ພີ່ນ້ອງເອີຍ. ບໍ່ລະກະ ມາບອກຂ່າວດີກ່ຽວກັບການຊ່ວຍເຫຼືອພີ່ນ້ອງເອີຍ ບໍ່ວ່າຈະເປັນເງິນອີ່ແມ່ຈາກ US ດອນລາເນາະ ຄືເງິນອີ່ແມ່ປະມານ 100 ດອນລາ ແລະກະມີຂ່າວດີຈາກຜູ້ໃຫຍ່ທ່ານໜຶ່ງເນາະ ແຕ່ຍັງບໍ່ທັນໄດ້ອອກນາມພີ່ນ້ອງເອີຍ ວ່າເພິ່ນວ່າກະໃຫ້ທາງບ່າວຫຼ້າໄປສັ່ງເສົາໄວ້ ແລະກະຫຼາຍຄົນຢູ່ພີ່ນ້ອງເອີຍ ຊິສົມທົບເຂົ້າມາເນາະ. ໂດຍ ກະດີໃຈເນາະ. ດີໃຈ ດີ ຊິໄດ້ເຮັດເຮືອນ. ອັນດັບແລກນີ້ປຸກໃນດິນເຂົາແມ່ນບໍ່? ໂດຍ ໂດຍ ໂດຍ. ໂອ້ ເຮົາຕ້ອງຖາມຊື້ທີ່ດິນເພິ່ນກ່ອນເດ້ນີ້ເນາະ. ໂດຍ ໂດຍ. ຢູ່ໂຕຄົນດຽວພີ່ນ້ອງເອີຍ ລຳບາກຕະຫຼອດເລີຍເນາະ. ໂດຍ ໂດຍ. ແຕ່ວ່າຕໍ່ໄປນີ້ຫາ ມື້ນີ້ຫາ ໂຕເລີ່ມມີເຂົ້າກິນແລ້ວແຫຼະ. ໂດຍ. ເພາະວ່າອ້າຍຈົບເຂດນີ້ເນາະພີ່ນ້ອງ ທາງບ່າວຫຼ້າກະຊິພາເພິ່ນໄປຊື້ເຄື່ອງເດີ. ໂດຍ. ເລືອກເອົາ ເຈົ້າຢາກໄດ້ຫຍັງເຈົ້າເລືອກເອົາໂລດເດີ. ໂດຍ ໂດຍ. ພາຍໃນເງິນ 100 ດອນລາ. ໂດຍ ໂດຍ. ອ້າຍຊິເປັນຄົນຈ່າຍໃຫ້ໂຕ ວ່າໂຕນີ້ໄດ້ລາຄາເທົ່ານັ້ນເທົ່ານີ້ເນາະ. ໂດຍ ໂດຍ. ເອົ້າ ຈັ່ງໃດກະຢ່າເນາະພີ່ນ້ອງເນາະ ໄປຕິດຕາມ ແລະ ຮັບຊົມກັນຄລິບຕໍ່ໄປເນາະພີ່ນ້ອງ. ແຕ່ວ່າຄລິບນີ້ເຮົາກະຈະສອບຖາມເລື່ອງລາວຂອງເພິ່ນອີກຄັ້ງໜຶ່ງເພີ່ມເຕີມເນາະ. ໂດຍ. ເອົ້າ ກະຈັ່ງໃດກະດີໃຈ ເຮືອນທີ່ອ້າຍໄປຝາກກັນ ເພິ່ນກະດີຢູ່ບໍ່? ດີຢູ່ ດີຢູ່. ດີເນາະ. ເພິ່ນ ໂດຍ ໂດຍ. ເພິ່ນຮູ້ວ່າອ້າຍຊິມາຊ່ອຍແລ້ວ ອ້າຍກະເປັນຄົນໄປເວົ້າກັບເພິ່ນວ່າມາຝາກເນາະ. ໂດຍ ໂດຍ. ເພິ່ນກະໃຫ້ກິນເຂົ້າກິນນ້ຳຢູ່ຫວາ? ໃຫ້ຢູ່. ຫວ່າງສອງສາມມື້ທີ່ຜ່ານມາໃດ໋ ເຮັດກິນຢູ່ຫັ້ນແຫຼະ. ດຽວນີ້ໃດ໋? ໂດຍ ໂດຍ. ເອົ້າ ໂອເຄເນາະ ແຕ່ກະພີ່ນ້ອງເອີຍ ນີ້ບ່ອນເພິ່ນຢູ່ບ່ອນອາໄສເນາະ ແຕ່ວ່າມື້ໜ້າບ່າວຫຼ້າກະໄປຝາກໄວ້ເນາະ ກົວຢ້ານສັດລັດສັດຮ້າຍເນາະ ແຕ່ພີ່ນ້ອງເອີຍ ແຕ່ວ່າມື້ນີ້ກະມານັ່ງຫຼິ້ນເນາະ. ໂດຍ ໂດຍ. ພີ່ນ້ອງເອີຍ ຈັ່ງໃດກະຊິໄດ້ ຖ້າເກີດວ່າແຖວນີ້ກະເພິ່ນກະຂາຍໃຫ້ຄືກັນບໍ່ ດິນບ່ອນເຈົ້າຢູ່ນີ້? ເພິ່ນກະຂາຍຢູ່ດອກ ແຕ່ວ່າຄືຊິບໍ່ແພງປານໃດດອກເນາະ. ໂດຍ ໂດຍ. ແພງພໍເນື້ອທີ່ປະມານເຮັດເຮືອນພີ່ນ້ອງເອີຍ ບໍ່ແພງດອກແຖວນີ້ ເພາະວ່າມັນເປັນເຂດຊົນນະບົດແຮງອີ່ຫຼີເນາະ. ໂດຍ. ມັນນອກສຸດເລີຍເນາະພີ່ນ້ອງເນາະ ໄກຈາກຕົວເມືອງແຮງອີ່ຫຼີພີ່ນ້ອງເອີຍ. ປາດໂທ້ ອາເບີຍ ຫຼັງຈາກທີ່ວ່າມີຂ່າວດີວ່າຊິເຮັດເຮືອນນີ້ ດີໃຈແຮງຢູ່ບໍ່? ດີໃຈແຮງຢູ່. ຂອບຄຸນຜູ້ໃຫຍ່ໃຈດີເພິ່ນເບິ່ງດູ. ຂອບຄຸນ ຂອບຄຸນ ຂອບຄຸນຜູ້ໃຫຍ່ທີ່ມາຊ່ອຍເຮົາ. ຂອບໃຈຜູ້ໃຫຍ່ໃຈດີເດີຊິ. ຂອບໃຈຜູ້ໃຫຍ່ໃຈດີເດີ ທີ່ມາຊ່ອຍເຫຼືອນ້ອງເບີຍ ທີ່ມາຊ່ອຍເຫຼືອນ້ອງເບີຍ ລູກກຳພ້າ ລູກກຳພ້າ. ນ້ອງເບີຍກະຄົນທຸກຄົນຍາກ ນ້ອງເບີຍກະຄົນທຸກຄົນຍາກ ບໍ່ມີຫຍັງຊິຕອບແທນບຸນຄຸນ ບໍ່ມີຫຍັງຊິຕອບແທນບຸນຄຸນ. ເນາະພີ່ນ້ອງ ກະບ່າວຫຼ້າກະຊິໃຫ້ເພິ່ນເວົ້າຕາມ ເພາະວ່າເພິ່ນກະຂອບຄຸນບໍ່ເກັ່ງເນາະ. ໂດຍ ໂດຍ. ຂອງຄຸນພໍ່ຄຸນແມ່ນີ້ແຫຼະຊິ. ຂອງຄຸນພໍ່ຄຸນແມ່ນີ້ແລ້ວ. ກະມີແຕ່ຄຳອວຍໄຊໃຫ້ພອນ ມີແຕ່ຄຳອວຍໄຊໃຫ້ພອນ. ຂໍໃຫ້ພໍ່ໆແມ່ໆ ຂໍໃຫ້ພໍ່ໆແມ່ໆ ຢູ່ທາງເມືອງນອກເມືອງນາ ຢູ່ທາງເມືອງນອກເມືອງນາ ຈົ່ງມີແຕ່ສຸຂະພາບແຂງແຮງ ຈົ່ງມີແຕ່ສຸຂະພາບແຂງແຮງ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ ສາທຸ ສາທຸບຸນນຳເນາະພີ່ນ້ອງເອີຍ. ຂໍໃຫ້ຜູ້ໃຫຍ່ໃຈດີທີ່ສະເໜີມາພີ່ນ້ອງເອີຍ ໃຫ້ທາງນ້ອງເບີຍ ຈົ່ງມີແຕ່ຄວາມສຸກຄວາມຈະເລີນພີ່ນ້ອງເອີຍ ຄ້າຂາຍຫງາຍມື ກະໃຫ້ທຸລະກິດຮຸ່ງເຮືອງເນາະພີ່ນ້ອງເອີຍ. ໂດຍ ໂດຍ. ເຮັດກິດຈະການງານໃດກະຂໍໃຫ້ຈະເລີນຮຸ່ງເຮືອງໄປເມືອໜ້າເມືອໃນພີ່ນ້ອງເອີຍ ຂໍໃຫ້ມີແຕ່ປະສົບຄວາມສຳເລັດນະພີ່ນ້ອງເອີຍ. ໂດຍ. ເອົ້າ ພີ່ນ້ອງ ເຮົາກະຈະເບິ່ງຮອບໆບ່ອນເພິ່ນຢູ່ອີກຄັ້ງໜຶ່ງພີ່ນ້ອງເອີຍ. ປາດໂທ້ ທີ່ຜ່ານມາກະຄືອ້າຍມາຖ່າຍໃຫ້ໂຕເນາະ. ໂດຍ ໂດຍ ໂດຍ. ນອນປະຈຳເລີຍ. ໂດຍ ໂດຍ. ຖ້າບໍ່ມີເຮົາເຂົ້າມາມື້ນັ້ນກະບໍ່ໄດ້ເຂົ້າໄປນອນນຳເຂົາດອກເນາະ. ໂດຍ ໂດຍ. ມື້ຄືນນອນໃສ? ມື້ຄືນນີ້ກະນອນນຳເຂົາຫັ້ນແຫຼະ. ໂອ້ ພີ່ນ້ອງເອີຍ ນີ້ເພິ່ນບໍ່ໄດ້ນອນນີ້ ຫຼັງຈາກອ້າຍມາຝາກຢູ່ຫັ້ນກະຢູ່ໃນຫັ້ນເລີຍໆແຫຼະ ເນາະ. ໂດຍ ໂດຍ. ຄັນອ້າຍບໍ່ໄດ້ມາຝາກກະນອນຢູ່ນີ້ແຫຼະ. ເພາະວ່າເຮົາໄດ້ຄຸຍກັບເພິ່ນແລ້ວເດ້ວ່າ ຈັ່ງໃດກະຝາກນຳເນາະພີ່ນ້ອງເອີຍ. ເພິ່ນກະດີຢູ່ຖຽງລະເນາະ. ໂດຍ ໂດຍ. ກະກິນຢູ່ນຳເພິ່ນເດ້ ເຂົ້າສານນີ້ກະໃຫ້ໄປຝາກໄວ້ໜຶ່ງນຳ ກິນນຳກັນຖ້າ ເພາະວ່າເຮົາກະຊິເຮັດກະຕ໊ອບນ້ອຍໆຖ້າຊົ່ວຄາວເດີ. ໂດຍ ໂດຍ ໂດຍ. ຮະ ຈັ່ງໃດກະ ຫຼືວ່າຖ້າເຮົາໄປຊື້ເຂົ້າຊື້ຂອງມາແລ້ວ ເຮົາກະເຮັດກະຕ໊ອບນ້ອຍໆ ເຮົາເອົາຜ້າເນາະ ເຮົາຊື້ຜ້ານຳເນາະ. ໂດຍ ໂດຍ. ເອົາມາເຮັດກະຕ໊ອບນ້ອຍໆຖ້າເນາະ. ໂດຍ ໂດຍ ໂດຍ. ເອົາ ເພື່ອກະເປັນການບໍ່ຢາກລົບກວນເພິ່ນປານໃດເນາະພີ່ນ້ອງເນາະ. ໂດຍ ໂດຍ. ເວລາກະໃຫ້ເພິ່ນໄປນອນໃກ້ໆກັນແຫຼະເນາະ ປຸກໃກ້ໆກັນຫັ້ນແຫຼະກັບເພິ່ນເນາະ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ເພາະວ່າເພິ່ນກະມີລູກມີຫຼານຫຼາຍຄົນເນາະ. ໂດຍ ໂດຍ. ເອົາ ເຮົາກະບໍ່ຢາກລົບກວນເພິ່ນປານໃດເນາະພີ່ນ້ອງເນາະ. ເວລາກະ ຊິຊື້ອັນໃນສ່ວນທີ່ອັນທາງອີ່ແມ່ ອັນຈາກ USA ຫຼືວ່າແມ່ຕູ້ຈາກ USA ເນາະ ພີ່ນ້ອງເອີຍ ກໍຄືເພິ່ນມີນ້ຳໃຈ ເຫັນເຈົ້າ ເພິ່ນກະຮ້ອງໄຫ້ນຳໃດ໋. ໂດຍ ເຈົ້າທຸກອີ່ຫຼີ ບໍ່ແມ່ນເປັນການອັນເຮັດຄອນເທັນດອກ ພີ່ນ້ອງເອີຍ ເລື່ອງຈິງເລີຍທີດຽວເນາະ. ປາໂທ້ ນ້ອງເວີຍ ແບບວ່າຄວາມຮູ້ສຶກເປັນຈັ່ງໃດ? ເອົ້າ ດຽວນີ້ ຄວາມຮູ້ສຶກກັນດີໃຈຢູ່ ມີຄົນມາຊ່ວຍແລ້ວ. ໂດຍ. ຊັ້ນກະ ໂອ້ ອຸກອັ່ງຫັ້ນແຫຼະ. ໂດຍ. ຈັກຊິເຮັດແນວໃດ. ໂດຍ. ຈັກເຮົາຊິສ້າງແນວໃດເພື່ອຊິໄດ້ ແຕ່ສູ້ຊົນບືນ ໂດຍ ບືນອີກຕໍ່ໄປ. ໂດຍ. ມັນຊິມີຫຼືບໍ່ມີບໍ່ຈັກເລີຍ. ບໍ່ມີອະນາຄົດເລີຍເນາະ. ໂດຍ ໂດຍ ອັນນີ້ກໍຂອບໃຈເລີຍທີ່ມີຜູ້ຊ່ວຍ. ໂດຍ. ອັນອ້າຍຫຼ້າເຂົ້າມາຫາໂຕແລກໆ ຕົກໃຈບໍ່? ຕົກໃຈເຕີບແຫຼະ. ອັນມີ ອັນຕອນແລກໆທີ່ອ້າຍເຂົ້າມາ ອັນມາຕາມຫາໂຕຫາ ອັນຊາວບ້ານເຂົາວ່າຈັ່ງໃດ? ເຂົາວ່າເຂົາຊິມາຈັບ. ແລ້ວເຈົ້າແຮ່ງແລ່ນໜີແມ່ນບໍ່? ບໍ່ໄດ້ແລ່ນຄືກັນແຫຼະ ແຕ່ບ່າວຫຼ້າຫາກບໍ່ໄດ້ເຫັນເຮົາ. ເຮົາກໍຢູ່ໄປແຖວໆນີ້ແຫຼະ. ແຕ່ຫາກບ່າວຫຼ້າກໍບໍ່ຮູ້ຈັກເຮົາຄືກັນເນາະ. ໂດຍ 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 ໂດຍ. ພີ່ນ້ອງເອີຍ ເດັກນ້ອຍຜູ້ໜຶ່ງ ບ່າວຫຼ້າກໍສົງສານ. ອັນນີ້ຄືອ້າຍເວົ້າກັບໂຕຫັ້ນແຫຼະເດີ. ໂດຍ ໂດຍ. ເປັນຈັ່ງໃດກໍຢ່າ ສູ້ຕໍ່ໄປ. ແລກໆ ອັນອ້າຍເປັນຫ່ວງໂຕ ອັນໄດ້ຍິນແຕ່ອັນຊາວບ້ານຊາວຊ່ອງເພິ່ນເວົ້າວ່າເປັນລູກກຳພ້າ ບໍ່ມີພໍ່ມີແມ່ເນາະ ພີ່ນ້ອງເນາະ. ບ່າວຫຼ້າກໍເປັນຫ່ວງ ຢ້ານເພິ່ນ ຢ້ານມີຄົນທຳຮ້າຍຮ່າງກາຍເພິ່ນ. ແຕ່ກີ້ ເອົ້າ ທີ່ຜ່ານມານີ້ ເຂົາຕີເຮົາຕະຫຼອດເລີຍບໍ່? ເຂົາຕີຢູ່ ບາງຄົນກໍຕີ ບາງຄົນກໍບໍ່ໄດ້ຕີ ນະ. ບາງຄົນ ບາງຄົນເຂົາກໍບໍ່ເຂົ້າໃຈ ມີແຕ່ເຂົາວ່າລັກ ລັກ ແລ້ວເຂົາກໍຕີ ເຂົາເຕະ. ເຕະເຈົ້າໃດ? ໂດຍ ໂດຍ. ປາ ເຈັບບໍ່? ເຈັບຫັ້ນແຫຼະ ຈົນເຂົາເຕະດຳກັບມື ຈົນວ່າມືນີ້ແຕກ. ເຂົາເຕະອັນໃດ? ໂດຍ ໂດຍ. ຄືໃຈດຳແທ້ວະ. ບໍ່ຈັກ. ຄົນໃນບ້ານເຮົານີ້ບໍ່? ໃນບ້ານເຮົານີ້ແຫຼະ ພຸ້ນກຸ່ມໜຶ່ງເອົາ. ໂພດໂພເນາະ. ເຂົາບໍ່ຈັກວ່າເຮົາລູກກຳພ້າເນາະ ຊິຫາກິນຢູ່ໃສ. ເຂົາແຮ່ງເຕະຊ້ຳ. ເຕະຊ້ຳອີກ. ໂດຍ. ເຕະທຸກແບບຕະຫຼອດເລີຍ. ຕະຫຼອດເລີຍ. ປາ ແຕ່ເຮົາກໍບໍ່ໄປໄກເຂົາອີກ. ເຮົາບໍ່ມີບ່ອນອາໄສແລ້ວເນາະ. ໂດຍ. ພີ່ນ້ອງເອີຍ ຈັ່ງໃດກໍສູ້ເດີ. ໂດຍ. ສູ້ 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 ສູ້ຕໍ່ໄປເດີເວີຍເດີ. ໂດຍ. ຫຼັງຈາກທີ່ເຂົາເຕະເນາະ ແລ້ວກໍ ໂດຍ ໂດຍ. ແລ້ວກໍຜູ້ເຂົາບໍ່ໄດ້ເຕະເດ້ ເຂົາເຂົ້າໃຈຢູ່ບໍ່ເຮົາ? ເຂົ້າໃຈຢູ່. ອັນທີ່ວ່າເຕະລ່າສຸດນີ້ຈັກມື້ລະທີ່ຜ່ານມານີ້? ເຫິງເຕີບແລ້ວ. ທິດໜຶ່ງສອງທິດແລ້ວນະ. ໂດຍ ໂດຍ. ເຂົາເຕະແບບວ່າ ໄປເຮັດໃດມື້ນະ ເຂົາຈັ່ງເຕະ? ຂຶ້ນໄປກິນເຂົ້າຊື່ໆນີ້ແຫຼະ. ຂຶ້ນໄປກິນເຂົ້າແລ້ວກໍນັ່ງຖ້າ. ນັ່ງຖ້າ ຢ້ານເຂົາຫາວ່າເຮົາລັກເນາະ. ໂດຍ ໂດຍ. ແລ້ວເຂົາບໍ່ເຂົ້າໃຈ. ເຂົາກໍບໍ່ເຂົ້າໃຈບັດນີ້. ແລ້ວມາແລ້ວເຂົາເຮັດແນວໃດ? ມາແລ້ວເຂົາກໍເຕະແຫຼະ. ເຂົາເວົ້າແນວໃດແດ່? ເຂົາວ່າເຄີຍທຸກທີ ມີແຕ່ຂຶ້ນໄປກິນ ຂຶ້ນໄປກິນ ເຮົາບໍ່ມີ ເຮົາກໍກິນລະອ້າຍເອີຍ ວ່າ ນະ. ແຮ່ງເຕະຊ້ຳ. ເຕະເລີຍຕິ? ໂດຍ ໂດຍ. ເຄີຍວ່າໄປອັດເຂົ້າຖຽງນີ້ນະ ຫຼືແນວໃດ? ໂດຍ. ອໍ ແລ້ວບັດນີ້ຈັກເທື່ອ? ເອົ້າ ນັບຖ້ວນ ນັບເທື່ອນີ້ເບິ່ງດູ. ສີ່ຫ້າເທື່ອແຫຼະ ເນາະ ຕັ້ງແຕ່ອັນນັ້ນມານີ້ໄດ໋. ໂດຍ ໂດຍ. ອັນບາງຖຽງເດ້ສັດ? ບາງຖຽງກໍຂຶ້ນໄປກິນແລ້ວກໍຢ່າແຫຼະ ກິນກໍກິນ ເຮັດແນວໃດ ມັນບໍ່ມີເຂົາ. ດ້ວຍຄວາມທີ່ເຮົາຫິວໂຫຍເນາະ. ໂດຍ ໂດຍ. ມັນຫາບໍ່ໄດ້ອີ່ຫຼີໃນຊ່ວງນັ້ນເນາະ. ບໍ່ວ່າແຕ່ໃຜ ໃຜກໍກິນຄືກັນຫັ້ນແຫຼະ. ມັນຫິວເນາະ. ໂດຍ ໂດຍ. ໂດຍ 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 ໂດຍ. ແຕ່ກີ້ຫັ້ນ ດ້ວຍຄວາມເຮົາຫາບໍ່ທັນບໍ່ ເຮົາຈະໄປກິນເຂົ້າເຂົາຫຼືແນວໃດ? ໂດຍ ໂດຍ ໂດຍ. ຫາບໍ່ທັນເນາະ. ຫາບໍ່ທັນ. ໄປຫາຫຍັງ? ສີ່ກໍບາງມື້ກໍໄດ້ ບາງມື້ກໍບໍ່ໄດ້ ແບບຫັ້ນ. ແຕ່ວ່າມີວ່າໄປຮັບຈ້າງບາງເທື່ອນີ້ ເຂົາມີຄົນຮັບຈ້າງເຮົາບໍ່? ຮັບຈ້າງມີຢູ່. ມີເນາະ. ເຮົາກໍເຮັດໄປຕາມຫັ້ນ. ແຕ່ຕອນທີ່ເຂົາໃຫ້ເຮົາໄປເຮັດວຽກແມ່ນບໍ່? ໂດຍ ໂດຍ. ຕອນທີ່ເຂົາຈ້າງເຮົາກໍໄປເຮັດເນາະ. ໂດຍ ໂດຍ. ຕອນທີ່ເຂົາບໍ່ໄດ້ຈ້າງນີ້ ຄືຕອນເຮົາອົດຫິວແຫຼະເນາະ ຕອນນັ້ນເນາະ. ອົດຫິວແຫຼະ. ໄປຫາອີ່ຫຍັງກໍບໍ່ໄດ້ແມ່ນບໍ່? ໂດຍ ໂດຍ ໂດຍ. ປາດ ພີ່ນ້ອງເອີຍ ໂຫດໂພອີ່ຫຼີເນາະ ເນາະ. ຈັ່ງໃດກໍຢ່າເດີ. ໂດຍ ໂດຍ. ອ້າຍຊິມາຜັກດັນໂຕ ແລະໃຫ້ໂຕມີຊີວິດອັນໃໝ່ຂຶ້ນອີກຄັ້ງໜຶ່ງ. ໂດຍ. ແຕ່ວ່າສິ່ງທີ່ບໍ່ດີຕ່າງໆນານາ ຫຼືວ່າສິ່ງທີ່ເຄີຍເປັນປົມດ້ອຍຕ່າງໆນານາ ກະບໍ່ເປັນຫຍັງເດີ. ໂດຍ. ອ້າຍຊິເປັນຜູ້ໃຫຍ່ໃຫ້ເຈົ້າ. ໂດຍ ໂດຍ. ອ້າຍຊິເປັນອ້າຍມາທ່ຽວມາຈອບມາແຍງເຈົ້າເດີ. ໂດຍ ໂດຍ. ຂໍແຕ່ໂຕເປັນຄົນດີເດີ. ໂດຍ ໂດຍ. ອ້າຍຢາກໃຫ້ໂຕເປັນຄົນດີເດີ. ບໍ່ຕ້ອງໄປສົນໃຈແຫຼະບາດນີ້ ຖ້າ ໂດຍ ໂດຍ. ອ້າຍເຂົ້າມາແລ້ວ ອ້າຍຊິເຂົ້າມາຜັກດັນໃຫ້ໂຕ ໄດ້ມີຊີວິດໃໝ່ເນາະ. ໂດຍ. ອັນຜ້າສຽມຫຍັງກໍເອົາເລີຍ ອ້າຍຊິຊື້ໃຫ້ ແລະກໍເລື່ອງຂອງອັນນະບ່ອນທີ່ເຈົ້າເວົ້າວ່າມີດົງມີດິນຫາ ໂດຍ ລອງໄປບຸກເບີກເນາະ. ໂດຍ ໂດຍ. ເຮັດເລີຍ ຫຼັງຈາກທີ່ເຮົາໄດ້ເຮືອນໄດ້ຊານແລ້ວ ເຮົາກໍຊິຜັກດັນເພິ່ນເນາະ ພີ່ນ້ອງເອີຍ ຜັກດັນທາງນ້ອງເມີຍເພິ່ນ ໃຫ້ມີອັນທີ່ດິນເປັນຂອງເຈົ້າຂອງເນາະ. ໂດຍ ໂດຍ. ຄືປັດຈຸບັນນີ້ເຮົາບໍ່ມີຫຍັງເລີຍແມ່ນບໍ່ເມີຍ? ບໍ່ມີເລີຍ. ໂດຍ ພີ່ນ້ອງເອີຍ ປ້າ ອັນມີຄົນຖາມເຂົ້າມາຫຼາຍວ່າ ຕອນຝົນຕົກນີ້ເຈົ້າໄປຢູ່ໃສບໍ່? ຕອນຝົນຕົກກໍຢູ່ແບບນີ້ແຫຼະ ນະ ໃສ່ກົກໄມ້ແບບມັນເນີງໆ ແບບຫັ້ນ ກໍໄປຢູ່ກະໃນຫັ້ນແຫຼະ ນະ. ບາງເທື່ອກໍໃນຖ້ຳ. ໃນຖ້ຳ? ໂດຍ ໂດຍ. ໃນຖ້ຳນີ້ພາອ້າຍໄປໄດ້ບໍ່ມື້ໜ້າ? ໄປເບິ່ງ. ໄດ້ ໄດ້ ໄດ້. ເຈົ້າໄປນອນໃນຖ້ຳນະບາງເທື່ອ ຕອນໜ້າຝົນທີ່ຜ່ານມາເມື່ອກີ້ນີ້ໃດ? ໂດຍ ໂດຍ ໂດຍ. ໜ້າຝົນນີ້ນະ? ໂດຍ ໂດຍ. ນອນ ໄປອາໄສນອນໃນຖ້ຳເລີຍ? ໂດຍ. ມັນບໍ່ມີງູເຫົ່າ ງູສາ ງູອີ່ຫຍັງບໍ່? ບໍ່ຈັກແນວຢ້ານເລີຍ ນະ. ຕາຍກະຖິ້ມ ຕາຍກະຖິ້ມ. ຄັນແມ່ນ ສົມມຸດວ່າເຮົາໄປນອນຫັ້ນ ງູກາງຄືນມາໃນຖ້ຳເນາະ. ໂດຍ ມັນ ໂດຍ. ງູເຂົ້າມາຕອດ ມັນໄປກ່ຽວກິນກະແລ້ວແຫຼະ. ບໍ່ ແບບວ່າຄ້າຍໆ ຄືມັນຕອດເປັນງູເຫົ່າງູຫຍັງຕອດ ເຈົ້າກໍນອນຕາຍໃນຫັ້ນ ບໍ່ມີໃຜເຫັນໄດ້ບັດນີ້. ໂດຍ. ແມ່ນບໍ່? ຄືຕາຍຖິ້ມຊື່ໆເນາະ. ໂດຍ ໂດຍ. ແບບຄືແບບໄຮ້ຮ່ອງຮອຍ ຄືຄັນແມ່ນອັນເຮົາຕາຍ ຊາວບ້ານເຂົາກໍຄືຊິບໍ່ຫາດອກເນາະ. ເຂົາບໍ່ຫາ. ເຂົາຄຽດເຮົາເລື່ອງຫຍັງ? ເຂົາຄຽດເລື່ອງເຮົາບໍ່ມີ ເນາະ. ເຂົາລະມີແລ້ວເຂົາກໍຄຽດແລ້ວ. ເຮົາທຸກນີ້ບໍ່? ເຮົາທຸກນີ້ແຫຼະ ຍ້ອນເຮົາທຸກ. ບໍ່ມີພໍ່ມີແມ່ ບໍ່ມີຜູ້ສັ່ງສອນເນາະ. ໂດຍ. ເວົ້າງ່າຍໆ ເຂົາບໍ່ມີ ເຮົາໂຕຜູ້ດຽວແຫຼະ ເຂົາຢາກເຮັດໃດກໍໄດ້ເນາະ. ໂດຍ ໂດຍ. ເຂົາບໍ່ເກງໃຈໃຜເນາະ. ໂດຍ ໂດຍ. ເພາະເຮົາມີພີ່ມີນ້ອງເນາະ ທຸກຄົນເນາະ ອັນຄົນອື່ນເຂົາກໍຊິເກງເຮົາ ແຕ່ວ່າເຮົາເປັນລູກກຳພ້າ ບໍ່ມີໃຜ ບໍ່ມີພໍ່ບໍ່ມີແມ່ ໂຕຄົນດຽວນີ້ ເຂົາບໍ່ເກງໃດ໋ພີ່ນ້ອງເອີຍ. ຢູ່ໃສຄືກັນ ເຂົາຊິບໍ່ເກງເລີຍ ຖ້າຕີເຂົາກໍຕີເລີຍເນາະ. ໂດຍ ໂດຍ. ເພາະວ່າເຮົາບໍ່ສາມາດຊິໄປຟ້ອງອັນຜູ້ໃຫຍ່ບ້ານ ຫຼືວ່າອັນຟ້ອງຕຳຫຼວດຕຳລີໄດ້ເນາະ. ໂດຍ ໂດຍ. ອໍ ເທື່ອໃດທີ່ວ່າເຂົາຕີໜັກສຸດນີ້ລະເຈັບຫະ? ເທື່ອແລກນີ້ແຫຼະ ເທື່ອທີ່ວິດອັນນັ້ນອ້າຍມາຫາເລີຍ ນະ. ໂດຍ ໂດຍ. ເທື່ອໄອ້ລ່າສຸດ ລ່າສຸດເລີຍ. ເຕະແຮງອີ່ຫຼີ ແຮງອີ່ຫຼີ ເກືອບຕັບແຕກພຸ້ນແຫຼະເນາະ. ໂດຍ ໂດຍ. ເຂົາເຕະກ້ານຄໍພີ້ ເຕະກ້ານຄໍອີກ. ໂດຍ ໂດຍ. ຈຳໄດ້ບໍ່ຄົນນັ້ນມັນເຕະ? ຈຳໄດ້ແຫຼະ ຢູ່ບ້ານ ຄົນໃນບ້ານເຮົານີ້. ໂດຍ ໂດຍ. ໂອ້ ຜິດອີ່ຫຍັງ ແຄ່ໄປລັກເຂົ້າ ບໍ່ແມ່ນວ່າໄປລັກເນາະ ເຮົາໄປຂໍກິນເນາະ. ສ່ຳວ່າໄປຂໍກິນ ເອີ້ນບໍ່ເຫັນເຂົາ ແລ້ວກໍຂຶ້ນໄປກິນ ຂຶ້ນໄປກິນແລ້ວກໍນັ່ງຖ້າ. ແບບຫັ້ນ. ເຮົາບໍລິສຸດເນາະ ເຮົາບໍລິສຸດໃຈ ແຄ່ຂໍຢູ່ຂໍກິນຊື່ໆເນາະ. ໂດຍ ໂດຍ ໂດຍ. ປ້າ ຂຶ້ນໄປແຕ່ລະທີແຕ່ລະເທື່ອກໍບໍ່ໄດ້ເສຍໄປສັງ ເສຍແຕ່ເຂົ້າຫັ້ນແຫຼະ. ເຮົາກໍເມື່ອຍນັ່ງຖ້າ ເຮົາກໍໄປເນາະ ຊີວິດເຮົາຫາກິນໄປວັນໆ. ພີ່ນ້ອງເອີຍ ເຈັບຄັກເລີຍລະມື້ນະ. ໂດຍ ໂດຍ. ໂຕໄຫ້ບໍ່? ໄຫ້ຫັ້ນແຫຼະ ໄຫ້ນ້ຳໃຈນີ້ແຫຼະ ແຕ່ຫາກນ້ຳຕາບໍ່ໄດ້ອອກ. ເຮົາຍ່າງໄປເລີຍ. ຍ່າງນີ້ເຮົາໄປຢູ່ໃສມື້ນະ? ຍ່າງລະໄປຫາເງິນໄປຫາຄຳໄປຕໍ່ຫັ້ນແຫຼະ. ແຕ່ຫາກມັນບໍ່ພໍໄດ້ ຫາກໍຫາເຊົ້າກິນຄ່ຳ ເຮັດແນວໃດ? ມັນບໍ່ໄດ້. ພີ່ນ້ອງເອີຍ ສຸດລັນທົດເນາະ ພີ່ນ້ອງເນາະ ລຳບາກສັບສົນ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ບ່າວຫຼ້າ ຄລິບຕໍ່ໄປເນາະທຸກຄົນເນາະ ກໍບ່າວຫຼ້າຊິພາເມີຍໄປຫາຊື້ເຄື່ອງຂອງເນາະ ໃຫ້ນ້ອງເພິ່ນເລືອກເອົາເອງເນາະ ພີ່ນ້ອງເນາະ. ແລ້ວກໍຈະເປັນແບບ ເອົາອັນດັບແລກ ໝູ່ໜຶ່ງ ຫວດມວຍເນາະ ໂດຍ ແລ້ວກໍເສື້ອຜ້າ ຜ້າຫົ່ມ ໝອນເນາະ. ໂດຍ ໂດຍ. ອັນໝໍ້ຕົ້ມໝໍ້ແກງ ພີ່ນ້ອງເອີຍ ຖ້ວຍບ່ວງ ບ່າວຫຼ້າກໍຈະເອົາມາໃຫ້ເບິດກ່ອນ ເຄື່ອງໃຊ້ໃນຄົວເຮືອນທຳມະດາກ່ອນເນາະ. ໂດຍ ໂດຍ. ອ່ະ ພີ່ນ້ອງເອີຍ ກໍເປັນປັດໄຈຈາກອີ່ແມ່ຈາກ USA ເດີ ພີ່ນ້ອງເອີຍ. ຂໍໃຫ້ອີ່ແມ່ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ຂໍໃຫ້ບຸນຄ້ຳນຳສູ່ເຈົ້າເດີອີ່ແມ່ເອີຍ. ສາທຸ ສາທຸ. ໂດຍ ອີ່ແມ່ເອີຍ ເຈົ້າຊ່ວຍເຫຼືອຖືກຄົນແລ້ວແມ່ເອີຍ. ເຮົາ ອັນນີ້ຄອບ ເຂດນີ້ກໍສຸດຍອດອີ່ຫຼີ ຍອມຮັບວ່າລຳບາກເນາະ. ໂດຍ ໂດຍ. ບໍ່ມີທີ່ຢູ່ທີ່ເຊົາ ພີ່ນ້ອງເອີຍ ເບິດຄຳຊິເວົ້າເນາະ ກະທຸກຍາກ ພີ່ນ້ອງເອີຍ ຄວາມທຸກຍາກ ຄວາມທີ່ເຮົາບໍ່ມີພີ່ມີນ້ອງ ເຮັດຫຍັງເພິ່ນກໍບໍ່ເກງໃຈຊາວບ້ານເນາະ. ໂດຍ ໂດຍ. ກໍເລີຍບໍ່ມີຫຍັງ ຖ້າເກີດວ່າເຮົາໄດ້ຢູ່ໃນບ້ານໃນຊ່ອງ ແລ້ວກະເຮົາໄດ້ນຳເຂົາເຈົ້າເຂົ້າໄປ ມີສຳມະໂນຄົວ ອັນ ຕົວເລກໃໝ່ ແລ້ວກະມີເປັນວຽກເປັນງານບອກງານບ້ານ ເຈົ້າໄປຊ່ອຍເຂົາເດີ. ໂດຍ. ເຮັດອີ່ຫຍັງ ໂດຍ ເຂົາປະກາດວ່າເຮັດນັ້ນເຮັດນີ້ ເຈົ້າຕ້ອງໄປໄດ້ບັດນີ້. ໂດຍ ເຂົາໄດ້ຢູ່ໃນ ຢູ່ບ້ານແຫຼະ ເຮົາຫາໂຕຄົນດຽວກໍຈິງ ແມ່ນບໍ່? ໂດຍ ໂດຍ ໂດຍ. ແຕ່ວ່າເຮົາອາໄສຢູ່ນຳບ້ານບັດນີ້ ໃຫ້ເພິ່ນຮັກເພິ່ນແພງເຮົາ. ໂດຍ. ບ່າວຫຼ້າກໍຊິຄອຍໄປບອກທາງໃນບ້ານ ແລ້ວກໍບອກຄະນະບ້ານນຳເນາະ. ໂດຍ. ແລະໃຫ້ໂຕຫັ້ນ ໄອ້ ເປັນວຽກເປັນງານເນາະ. ໂດຍ. ວ່າເປັນອັນຄົນລົ້ມຄົນຕາຍບໍ່ ເປັນວຽກເປັນງານ ເຮັດຖະໜົນ ເຮັດຖະໜົນ ເຮັດນັ້ນເຮັດນີ້ ກໍໃຫ້ເຮັດໃນນຳຊຸມເພິ່ນເດີ. ໂດຍ ໂດຍ. ເພາະວ່າເຈົ້າຊິເປັນ ເປັນທັງອັນພີ່ທັງນ້ອງ ເປັນທັງອັນພໍ່ທັງແມ່ໃຫ້ຕົວເອງໄດ໋ບັດນີ້. ໂດຍ ເພາະວ່າເປັນຫົວໜ້າຄອບຄົວແຫຼະ. ໂດຍ ໂດຍ. ກໍບໍ່ແນ່ ຖ້າເຮົາມີທີ່ທຳກິນ ຖ້າເຮົາຂະຫຍັນ ຖ້າເຮົາດຸໝັ່ນ ກໍຊິມີອັນມີລູກມີເມຍໄປ ເຈົ້າກໍສາມາດອັນສ້າງຄອບຄົວໄດ້ບັດນີ້ ມີລູກມີເຕົ້າ. ໂດຍ ເນາະ ເຈົ້າກໍເປັນຄອບຄົວແລ້ວບັດນີ້. ໂດຍ. ຖ້າມີເມຍກໍອາໄສເມຍແຫຼະເປັນອັນທີ່ເພິ່ງທາງໃຈ ຫຼືວ່າອາໄສລູກຫັ້ນແຫຼະເປັນທີ່ເປັນຄອບຄົວເຮົາບັດນີ້. ໂດຍ. ເນາະ. ໂດຍ. ກໍມີແຕ່ວ່າໂຕບໍ່ຕ້ອງທໍ້ ຈັ່ງໃດກໍເດີ. ໂດຍ. ສູ້ຕໍ່ໄປ ຈັ່ງໃດກໍເນາະພີ່ນ້ອງເອີຍ. ປາດ ຄລິບນີ້ພີ່ນ້ອງ ບ່າວຫຼ້າກໍບໍ່ຮູ້ຊິເຮັດຈັ່ງໃດ ທີ່ວ່າຫຼາຍຄົນກໍເວົ້າຢູ່ວ່າ ອັນມື້ນັ້ນເນາະ. ໂດຍ. ອັນໄອ້ວ່າອ້າຍມາ ເຂົາວ່າບໍ່ມີແນວມາຝາກມາຕ້ອນເລີຍ ເຂົາກໍເວົ້າຢູ່. ມື້ນັ້ນອ້າຍກໍໃຫ້ເນາະ. ໂດຍ. ແຕ່ວ່າອ້າຍຖ່າຍສາມຄລິບເນາະ ຖ່າຍໂຕເນາະ. ໂດຍ ກ່ອນຊິໄດ້ກັບເນາະ. ໂດຍ ໂດຍ. ກໍເລີຍວ່າບາງຄລິບກໍຍັງບໍ່ໄດ້ແມ່ນອັນມອບໃຫ້ ບ່າວຫຼ້າກໍບອກວ່າຍັງຢູ່ໃນນີ້ຄືເກົ່າຫັ້ນນະ. ໂດຍ ໂດຍ. ເພາະວ່າເຮົາບໍ່ທັນໄດ້ອອກໄປນະ. ໂດຍ ໂດຍ. ເຮົາກໍບໍ່ທັນໄດ້ຊື້ເຂົ້າມາ ປົກກະຕິກໍຊິຊື້ເຂົ້າມາແຫຼະເນາະພີ່ນ້ອງເນາະ. ແຕ່ບາງຄົນບໍ່ຮູ້ເນາະ ກໍອັນມິມເຂົ້າມາວ່າ ໄປຖ່າຍອັນທຳເຂົາບໍ່ມີຫຍັງອັນເອົາມາໃຫ້ ເພິ່ນວ່ານະ. ມື້ນັ້ນເຮົາກໍ ອ້າຍກໍຊື້ເຂົ້າຊື້ຫຍັງເນາະໃຫ້ໂຕ. ໂດຍ ໂດຍ ໂດຍ. ແລ້ວກໍຊື້ຂະໜົມຊື້ອັນນະ ເຂົ້າຕົ້ມມີເຂົ້າມາໃຫ້ນຳແດ່ເນາະພີ່ນ້ອງເນາະ. ມື້ນັ້ນບາງຄົນເຂົາບໍ່ເຫັນຄລິບຕົ້ນໆເຮົາເນາະ ເຂົາມາເບິ່ງລັດເອົາ ແລ້ວເຂົາຄິດວ່າເຮົາຫາອັນມາຖ່າຍໂຕຊື່ໆ ແລ້ວບໍ່ໄດ້ມີອັນອີ່ຫຍັງມາໃຫ້ຫັ້ນນະ. ໂດຍ ໂດຍ. ເຂົາກໍເລີຍອັນເວົ້າໃສ່ແບບຊີ້ເນາະ ອັນໃນອັນຄອມເມັນເນາະ. ແຕ່ກໍບໍ່ເປັນຫຍັງເນາະ ອັນເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີ ບ່າວຫຼ້າກໍຂໍໂທດຂໍອະໄພນຳ FC ສູ່ຄູ່ສູ່ຄົນທີ່ວ່າອັນມີທັງເຂົ້າໃຈຜິດ ແລະ ບໍ່ເຂົ້າໃຈຜິດກໍໂອເຄເນາະ. ຂອບໃຈ ຂອບໃຈຄຳຕິເຕືອນເນາະ ບ່າວຫຼ້າກໍຂໍໂທດຂໍອະໄພນຳເດີ ບໍ່ໄດ້ວ່າຫຍັງເນາະ. ແຕ່ວ່າຜິດພາດປະການໃດກໍມິມເຂົ້າມາໄດ້ເນາະ ເຂົ້າມາຕິຊົມກັນໄດ້ເນາະພີ່ນ້ອງເນາະ. ກໍຖືວ່າເຂດນີ້ກະໜັກສຸດໆເນາະພີ່ນ້ອງເອີຍ ຍາກຈົນສຸດເລີຍເນາະ ໜັກແຮງເນາະ. ໂດຍ ໂດຍ. ຈົນບໍ່ມີບ່ອນຢູ່ບ່ອນອາໄສພີ່ນ້ອງເອີຍ ອາໄສຕົ້ນມົງຕົ້ນໄມ້ນີ້ ຄືເຫັນເຮືອນຢູ່ເຮືອນນອນເນາະພີ່ນ້ອງເອີຍ. ອັນນີ້ກໍເປັນໄມ້ດອກເນາະ ນ້ອງເນາະ. ໂດຍ ໂດຍ. ແລ້ວມັນຊິລົ້ມທັບບໍ່? ບໍ່ຢ້ານບໍ່? ບໍ່ຈັກເລີຍ. ຕອນໜາວໆ ເຈົ້າກໍຍັງນອນໃນນີ້ບໍ່? ໂດຍ ໂດຍ ໂດຍ. ຫຼືວ່າເຮົາລົງມານອນໃນລຸ່ມຄືໂຕເວົ້າຫັ້ນ ນອນແລ້ວຈູດອັນນີ້ເນາະ? ນອນແລ້ວຈູດໄປເລື້ອຍໆ ຈູດໄປເລື້ອຍໆ ນອນ ເທິງກໍຈູດ ແຕ່ນີ້ມັນກໍຂຶ້ນໄປຫາພຸ້ນ. ເອີ ຈູດ ຫາຟືນມາທີ່ນີ້ເນາະ ຫາຟືນມາໃສ່ຫຼາຍໆ ຄືວ່າຊີ້ເນາະ. ໂດຍ. ຈູດໃຫ້ມັນ ອັນມັນຮ້ອນຂຶ້ນໄປແດ່ໜ້ອຍໜຶ່ງເນາະ. ໂດຍ. ໄມ່ໄດ້ກັບອູດໜູອີ່ຫຍັງນີ້ບໍ່? ໂດຍ ໂດຍ. ໂອ້ຍ ບໍ່ສະໝັກຄວັນຕາຍບໍ່ບັດນີ້? ບໍ່ຈັກເລີຍ. ໂທ້ ພີ່ນ້ອງເອີຍ ລຳບາກສັບສົນອີ່ຫຼີເນາະ. ບາດນີ້ຈັກຊິເຮັດຈັ່ງໃດບາດນີ້ເດີ. ເຂົາວ່າອັນ ເພິ່ນວ່າຊື້ດິນກະມັກບ່ອນໃດ ສົມມຸດວ່າແຖວນີ້ເພິ່ນໃຫ້ເລືອກເອົາ. ເລືອກເອົາເລີຍບ່າວຫຼ້າ. ເຈົ້າເລືອກໃຫ້ເລີຍ. ໝ່ອງໃດກໍໄດ້ ດີໃຈໝົດ. ຖ້າຜູ້ໃຫຍ່ໃຈດີຄົນໃດທີ່ຢາກມີຫຸ້ນສ່ວນເນາະ ໃນການຊ່ວຍເຫຼືອທາງນ້ອງເບີຍເພິ່ນ ເພິ່ນວ່າມີທີ່ດິນຢູ່ ອັນເຂົາກໍຢາກມອບໃຫ້ເຮົາຢູ່ເນາະ. ໂດຍ ໂດຍ. ຂໍແຕ່ ກໍຊິບໍ່ແພງດອກເນາະທຸກຄົນເນາະ ທີ່ດິນ ດຽວບ່າວຫຼ້າກໍຊິຖາມໃໝ່ເນາະ. ບໍ່ແພງ ປະມານ 4 ລ້ານ 5 ລ້ານນີ້ແຫຼະ. ໂດຍ ຄົນໃດທີ່ຢາກເປັນສະພານ ຢາກອັນຊ່ວຍເຫຼືອ ບ່າວຫຼ້າກໍຊິເປັນສະພານບຸນໃຫ້ເດີພີ່ນ້ອງເອີຍ. ໂດຍ. ກໍຄືຊື້ດິນໃຫ້ທາງນ້ອງເບີຍພີ່ນ້ອງເນາະ ແລ້ວກະບ່າວຫຼ້າກໍຊິເບິ່ງດິນແບບບ່ອນງາມໆໃຫ້ນ້ອງເພິ່ນເນາະ. ກໍ 4-5 ລ້ານນີ້ກໍໄດ້ຫຼາຍເຕີບເລີຍເນາະ. ໂດຍ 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 ຫຼາຍເຕີບແຫຼະ. ນີ້ໄປຫາພຸ້ນ ເປາະ ໂອ້ ຄວາມມັນດິນໃນຊົນນະບົດໄດ້ເປັນອັນ 10-20 ແມັດພຸ້ນເລີຍເນາະ. ໂດຍ ໂດຍ ໂດຍ. ປາດ ພີ່ນ້ອງເອີຍ ເອົ້າ ຄົນໃດທີ່ຢາກຊ່ວຍເຫຼືອ ຫຼືວ່າຜູ້ໃຫຍ່ໃຈບຸນ ອັນທາງໃດທີ່ຢາກເພີ່ມເຕີມໃນການຊື້ທີ່ເນາະ ຊື້ທີ່ຊື້ທາງໃຫ້ທາງນ້ອງເບີຍເພິ່ນ ບ່າວຫຼ້າກໍຍິນດີເປັນສະພານບຸນໃຫ້ເດີເນາະ. ຂໍອັນຊ່ວຍກັນຄົນລະໄມ້ລະມືເດີພີ່ນ້ອງເອີຍ ບໍ່ໜ້ອຍບໍ່ຫຼາຍກໍຜູ້ລະ 40-50 ກໍເອົາພີ່ນ້ອງເອີຍ. ບໍ່ຮູ້ຊິເຮັດຈັ່ງໃດ ຊ່ວຍເຫຼືອກັນພີ່ນ້ອງເອີຍ. ບ່າວຫຼ້າກໍບໍ່ມີຫຍັງອັນຊິຕອບແທນບຸນຄຸນຜູ້ໃຫຍ່ຄືກັນເນາະ ທີ່ວ່າຊ່ວຍມາອັນໃນເຂດຕ່າງໆກໍໄດ້. ແຕ່ວ່າເຂດນີ້ບ່າວຫຼ້າຍອມຈຳນົນອີ່ຫຼີ ຍອມໃຈອີ່ຫຼີ. ບ່າວຫຼ້າກໍຊ່ວຍໄດ້ໃນສ່ວນທີ່ເປັນຂອງບ່າວຫຼ້າເລັກໆນ້ອຍໆເນາະພີ່ນ້ອງເນາະ. ກໍອາດຊິບໍ່ຫຼວງຫຼາຍຄືຜູ້ໃຫຍ່ໃຈດີເພິ່ນເນາະ ແຕ່ກໍບ່າວຫຼ້າກໍເປັນສະພານບຸນໃຫ້ເພິ່ນເນາະພີ່ນ້ອງເອີຍ. ເອົ້າ ຈັ່ງໃດກໍຢ່າເດີເບີຍເດີ. ໂດຍ ໂດຍ ໂດຍ. ອັນຄລິບນີ້ອ້າຍກໍຊິອັນພາໂຕໄປອັນຊື້ອັນນະຕໍ່ໄປເນາະ ຫຼັງຈາກຈົບຄລິບນີ້. ໂດຍ. ບ່າວຫຼ້າກໍໄດ້ຊິຢູ່ໃນນີ້ເນາະ. ໂດຍ. ໄດ້ຢູ່ໃນເຮືອນໂຕນີ້ ກໍຊິມາຄອຍບອກ ອັນຄອຍອັນອົບຮົມ ອັນບອກໂຕເດີ. ໂດຍ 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 ໂດຍ. ບໍ່ໄດ້ອັນນັ້ນດອກເນາະ. ໂດຍ. ຜິດພາດປະການໃດກໍຂໍໂທດຂໍອະໄພເດີ. ໂດຍ. ຖ້າບອກໄປແລ້ວ ໂຕໃດມັນດີໂຕກໍເອົາເດີ. ໂດຍ. ໂຕໃດມັນບໍ່ດີກໍຢ່າເອົາ. ໂດຍ ໂດຍ. ເພາະວ່າອ້າຍກໍຊິ ສ່ວນຫຼາຍກໍຊິບອກແຕ່ໃນສິ່ງທີ່ດີໆເດີ. ໂດຍ ໂດຍ. ເອົ້າ ໂອເຄ ອັນຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ. ໃຜທີ່ຢາກຊ່ວຍເຫຼືອເພີ່ມເຕີມ ຫຼືວ່າອັນຊ່ອຍອັນເປັນອັນເງິນ ຫຼືເປັນເຂົ້າເປັນນ້ຳເປັນອີ່ຫຍັງກໍໄດ້ເນາະພີ່ນ້ອງ. ອັນບ່າວຫຼ້າກໍຍິນດີເປັນສະພານບຸນເນາະທຸກຄົນເນາະ. ກໍບ່າວຫຼ້າກໍຕົ້ນທຶນບໍ່ຫຼາຍພີ່ນ້ອງເອີຍ. ອັນໃນຄ່າເດີນຖອກເດີນທາງກໍພໍໄດ້ແຕ່ຄ່າເດີນທາງ ເງິນຢູທູບກໍບໍ່ຫຼາຍເນາະພີ່ນ້ອງເອີຍ ກໍພໍໄດ້ຄ່າໃຊ້ຈ່າຍໃນການເດີນທາງ ຄ່າຢູ່ຄ່າກິນພີ່ນ້ອງ ເດີນທາງມາຊ່ວຍເຫຼືອເພິ່ນນີ້ກໍໄກໆ ພີ່ນ້ອງ 50-60 ກິໂລພີ່ນ້ອງເອີຍ ເຮົາກໍໃຊ້ລົດຈັກທຸກໆຄັ້ງ ເຮົາບໍ່ມີລົດໃຫຍ່ຄືເພິ່ນເນາະ ກໍບໍ່ເປັນຫຍັງພີ່ນ້ອງເອີຍ ເຮົາກໍຈະເຮັດທຳໃຫ້ດີທີ່ສຸດເນາະ ໂດຍ ໃນເງິນທີ່ເພິ່ນໃຫ້ຊ່ວຍເຫຼືອມາ ແລ້ວກໍຈະເອົາໄປຊ່ວຍເຫຼືອຄົນໃນສ່ວນທີ່ເຫຼືອ ນ້ຳມູກນ້ຳມັນລົດ ກໍຊ່ວຍເຫຼືອຊື້ນັ້ນຊື້ນີ້ໄປຝາກອັນທຸກຄົນຕໍ່ໄປເນາະພີ່ນ້ອງ. ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກໍຊິຈົບຄລິບກັນເດີເວີຍເດີ. ເອົາ ສະບາຍດີ ສະບາຍດີ ໂດຍ ພໍ້ກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.